ພິທີເປີດງານຕະຫຼາດນັດຂາຍສິນຄ້າ ຕິດພັນກັບບຸນປະເພນີບຸນນະມັດສະການພະທາດພະບາດໂພນຊັນ ປະຈຳປີ 2026 ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 31 ທັນວາ 2025 ຢູ່ທີ່ເດີ່ນວັດພະບາດໂພນຊັນ ໂດຍເປັນກຽດເຂົ້າຮ່ວມຂອງທ່ານ ອຸດົມ ວົງໄກສອນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ທ່ານ ສະຫວັນເພັດ ຈັນທະວົງສາ ປະທານຄະນະກຳມະການປົກຄອງເມືອງທ່າພະບາດ, ທ່ານນາງ ມະນີທອງ ອ້ວນລາສີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາການນຳຂອງແຂວງ, ຂອງເມືອງ, ແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງ, ຜູ້ປະກອບການ, ນັກທຸລະກິດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ, ທ່ານ ກອນ ຫຼວງພິທັກ ຮອງປະທານຄະນະກຳມະການປົກຄອງເມືອງທ່າພະບາດ ໄດ້ຂຶ້ນກ່າວເປີດງານຢ່າງເປັນທາງການ. ຈຸດປະສົງຂອງການເປີດງານຕະຫຼາດນັດຂາຍສິນຄ້າຕິດພັນກັບບຸນປະເພນີນະມັດສະການພະທາດພະບາດໂພນຊັນ ປະຈຳປີ 2026 ໃນຄັ້ງນີ້ ແມ່ນເພື່ອເປັນການອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງແຂວງ ແລະ ຮັດແໜ້ນຄວາມສາມັກຄີຂອງພໍ່ແມ່ປະຊາຊົນບັນດາເຜົ່າ, ຖືເປັນປາງບຸນໃຫຍ່ອັນໜຶ່ງຂອງຊາວແຂວງບໍລິຄຳໄຊ, ເວົ້າລວມເວົ້າສະເພາະກໍຄືຊາວເມືອງທ່າພະບາດ ທີ່ໄດ້ພ້ອມພາກັນຈັດຕັ້ງປະຕິບັດໃນທຸກໆປີ ເພື່ອເຄົາລົບສັກກາລະບູຊາຮອຍພະພຸດທະບາດ ອັນໄດ້ກາຍເປັນຮີດຄອງປະເພນີອັນດີງາມຂອງພວກເຮົາ ທີ່ໄດ້ເຄີຍຈັດຕັ້ງປະຕິບັດສືບຕໍ່ກັນມາຢ່າງຕໍ່ເນື່ອງຍາວນານ ແລະ ມີພໍ່ແມ່ປະຊາຊົນທັງພາຍໃນເມືອງ, ຕ່າງເມືອງ, ຕ່າງແຂວງ ແລະ ຕ່າງປະເທດເຂົ້າມາທ່ຽວຊົມ ແລະ ເຄົາລົບບູຊາຢ່າງຫຼວງຫຼາຍ. ງານຕະຫຼາດນັດຂາຍສິນຄ້າ ແມ່ນສ່ວນປະກອບໜຶ່ງຂອງງານບຸນປະເພນີດັ່ງກ່າວ ທີ່ໄດ້ຈັດຂຶ້ນເພື່ອຈຸດປະສົງສົ່ງເສີມການຜະລິດເປັນສິນຄ້າຂອງພໍ່ແມ່ປະຊາຊົນ, ກຸ່ມການຜະລິດທຸລະກິດຢູ່ພາຍໃນເມືອງທ່າພະບາດໃຫ້ຂະຫຍາຍຕົວ, ສ້າງແນວຄິດໃຫ້ປະຊາຊົນໄດ້ຮູ້ຈັກຊື້, ຮູ້ຈັກຂາຍ ແລະ ຮູ້ຈັກຕິດຕໍ່ພົວພັນຊອກຫາຕະຫຼາດຈຳໜ່າຍສິນຄ້າຂອງຕົນ. ພ້ອມນັ້ນກໍເພື່ອສ້າງບັນຍາກາດມີສີສັນ, ຟົດຟື້ນມ່ວນຊື່ນໃຫ້ແກ່ມວນຊົນທີ່ມາສັກກາລະບູຊາວັດພະບາດໂພນຊັນ ແລະ ໄດ້ທ່ຽວຊົມງານຕະຫຼາດນັດຊື້ສິນຄ້າໄປພ້ອມໆກັນ. ງານຕະຫຼາດນັດຂາຍສິນຄ້າຕິດພັນກັບງານບຸນປະເພນີນະມັດສະການພະທາດພະບາດ ນັບວ່າເປັນງານທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ, ໂດຍສະເພາະແມ່ນໄດ້ສະແດງໃຫ້ເຫັນເຖິງການຮັກສາຮີດຄອງປະເພນີອັນດີງາມຂອງຊາດ ແລະ ສະແດງເຖິງຄວາມສາມັກຄີຮັກແພງຂອງພໍ່ແມ່ປະຊາຊົນພາຍໃນເມືອງທ່າພະບາດ, ພ້ອມກັນເປັນເຈົ້າພາບທີ່ດີໃນການຕ້ອນຮັບແຂກ ແລະ ຍາດຕິພີ່ນ້ອງທີ່ໄດ້ມີໂອກາດມາພົບປະຢ້ຽມຢາມເຊິ່ງກັນແລະກັນ. ພ້ອມນີ້ກໍຍັງໄດ້ສະແດງໃຫ້ເຫັນເຖິງຜົນງານໃນການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ ທີ່ຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນ, ຢາກໃຫ້ປະຊາຊົນໄດ້ນຳເອົາຜົນຜະລິດ ຫຼື ຜະລິດຕະພັນສິນຄ້າຂອງຕົນ ທີ່ເກີດຈາກຄວາມຮູ້ພູມປັນຍາສີໄມ້ລາຍມື ນຳອອກມາວາງຈຳໜ່າຍ. ພ້ອມນີ້ໃນຕອນທ້າຍຂອງພິທີ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ພ້ອມກັນຕັດແຖບຜ້າ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສັນຍະລັກໃນການເປີດງານຕະຫຼາດນັດຂາຍສິນຄ້າຕິດພັນກັບບຸນປະເພນີນະມັດສະການພະທາດພະບາດໂພນຊັນ ປະຈຳປີ 2026 ຂຶ້ນຢ່າງເປັນທາງການ.